ມາ ບັດນີ້ພີ່ນ້ອງເອີຍ ພໍດີມາຮອດຮ້ານແລ້ວ. ຊິເອົາເບີຫຍັງຫຳ? ມາພີ້ກ່ອນ ມາພີ້ກ່ອນ. ຊິເອົາເບີຫຍັງ? ເອົາເບີ 18 ນີ້ບໍ່? ບໍ່ເອົາ ບໍ່ເອົານຳ ບໍ່ ເອົາ ເອົາເບີນີ້. ບໍ່ເອົາ. ຊິເອົາເບີໃດຊະ? ເອີ ກໍໄດ້ ເຈົ້າເປັນຄົນເລືອກໃຫ້. ເອົາເບີ 6 ເດີ. ເອົາເບີ 6 ເດີ. ໂອ້ຍໆ ຢູ່ດີໆ ດີກວ່າຂອງເພິ່ນຊິເພນະ. ນັ່ງດີໆ ນັ່ງດີໆ. ຫຼໍ່ບໍ່? ເບິ່ງຮູບຕົວເອງນະ ຫຼໍ່ບໍ່? ເຮັດຫຍັງຫັ້ນນະ? ໝາກກະທຸນ ໝາກກະທຸນ. ໄປຕັດຜົມນະ. ຊິໄປໃສ? ຕັດຜົມ ໄປຕັດຜົມ. ບໍ່ຕັດກະຢ່ານະ ຈົ່ງມັນຍາວໂລດ. ອັດແລ້ວບໍ່ໂຕນະ? ອັດເອີຍ. ເນາະ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາກະຢູ່ເຮືອນນ້ອງສີຟ້າແຫຼະ ພີ່ນ້ອງເອີຍ ກຳລັງພານ້ອງເພິ່ນໄປຕັດຜົມເດີ ພີ່ນ້ອງເດີ. ໄປຕັດຜົມຢູ່ພຸ້ນແຫຼະ ບ້ານລຽນໄຊ ພວກພີ່ນ້ອງເອີຍເນາະ. ໂອ້ ຄ່ອນຂ້າງແດດອີ່ຫຼີ ພີ່ນ້ອງເອີຍເນາະ. ພໍດີຫາກະເຫັນມີແດດມື້ນີ້ລະ ພີ່ນ້ອງເອີຍເນາະ. ກຳລັງຍ່າງໄປ ກຳລັງຊິພານ້ອງໄປຕັດຜົມສາກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວໃຕ້ເດີ ພີ່ນ້ອງເດີ. ພານ້ອງເພິ່ນໄປຕັດຜົມສາກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ຜົມນ້ອງກະຍາວແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ສະບາຍດີເດີ ສະບາຍດີປ້າລຸງ. ສະບາຍດີງາມໆ ນີ້ກົວ. ຊິຕັດຊົງໃດ? ຮະ? ຊິຕັດຊົງຫຍັງ? ຊົງບັບບໍ ຫຼືວ່າຊົງກັນມາເຮົາບໍ? ສະບາຍດີປ້າລຸງເດີ. ກັນມາເຮົາກໍໄດ້ ຊົງບັບນີ້ ສະໄຕນີ້ ຫຼືວ່າໂລນເລີຍບໍ? ບໍ່. ມັກແບບໃດ? ທາງຫຼັງ ທາງຫຼັງ. ໂດຍ. ທາງຫຼັງນະ ຈົ່ງບໍ? ທາງຫຼັງສັບອອກ. ເອົາ ທາງຫຼັງ ທາງຫຼັງນະສັບອອກ. ເອົາອອກທາງຫຼັງ. ເອົາອອກ. ໂດຍ. ເປີດຂ້າງບໍ ຫຼືວ່າແນວໃດ? ເອົາຂ້າງ ເອົາອອກຄືກັນ. ເຈົ້າບອກກ່ອນ ແລ້ວຂ້ອຍຊິໄປບອກຊ່າງ. ເຮົາເອົາແຕ່ຊ່ຳນີ້ ແລ້ວກໍເອົາທາງຫຼັງອອກນຳ. ທາງໜ້າເດ້ຊະ? ທາງໜ້າສັບອອກຢູ່. ທາງເທິງນີ້ເດ້? ທາງເທິງ. ບໍ່ ແບບນີ້ນະ ຢູ່ດີໆ ອ້າຍບອກນະ ມັກບໍ່? ເບິ່ງ ເບິ່ງ. ທາງນີ້ນະເປີດຂ້າງມາພີ້. ໄດ້ຕິ? ທາງນີ້ເປີດມາພີ້. ເອົາ ກະເປີດຂ້າງມັນຂຶ້ນນີ້ ກະທາງຫຼັງເອົາອອກ ທາງນີ້ນະ ເອົາເບີ 1 ເຮັດເລີຍ ມັນຈຳ. ໂອ້. ເອົາບໍ່? ບໍ່ ບໍ່. ບໍ່ໄດ້ ຄັນເຈົ້າບໍ່ເອົາ ບໍ່ຟັງ ຂ້ອຍບໍ່ພາໄປເດ້. ເນາະ. ບໍ່ ຈຳບໍ່ໄດ້. ນີ້ ອະນຸຍາດເດີ ອ້າຍຊິຂໍບາຍກ່ອນເດີ. ນີ້ ເອົາເບີ 1 ໃສ່ແກ ຈຳເລີຍ. ແບບນີ້ ທາງນີ້ຂຶ້ນ ຂຶ້ນ ຂຶ້ນ ເຫັນບໍ່? ຄືຊົງອັນຄົນຈີນນັ້ນເດ້. ບໍ່ ບໍ່ຢາກໄດ້. ບໍ່ຢາກໄດ້. ເປັນຫຍັງຄືບໍ່ຢາກໄດ້? ຊິຈັບອອກເທິງໆ ປະມານ ບໍ່ ປະມານນີ້ ຊ່ຳນີ້ ຈັບອອກ ປະມານຊ່ຳນັ້ນ. ເອີ ໂອເຄ ເອົາ ຈັດໄປ ຕາມເຈົ້າມັກຫັ້ນແຫຼະ ພີ່ນ້ອງເອີຍເນາະ. ຫຍອກນ້ອງເພິ່ນ ພີ່ນ້ອງເອີຍເນາະ ໜ້ອຍໜຶ່ງ. ແລ້ວກະຊິພານ້ອງເພິ່ນໄປກ່ອນ ພີ່ນ້ອງເອີຍເນາະ. ໄປພົບໄປເຈີພຸ້ນແຫຼະ ຢູ່ຮ້ານຕັດຜົມຫັ້ນລະ ພີ່ນ້ອງເອີຍ. ມື້ນີ້ກໍໄດ້ ຄືມີເງິນນະ? ເງິນບໍ່ມີ. ເງິນບໍ່ມີ ເດ້. ໂອ້ ພໍຢູ່ບໍ່? ພໍ 40. ເດ້ ກໍໄດ້ເດ້ ນີ້ມີປະໂຫຍດ ເດ້ ເກັບເງິນ ຂາຍກິໂລ ຂາຍໜໍ່ໄມ້ ແລ້ວກະໄດ້ເດ້ ໄປຕັດຜົມ ພາໄປ. ຖ້າວ່າບໍ່ມີກະຈຳເປັນແຫຼະ ບ່າວແກ້ວຕ້ອງໄດ້ຈ່າຍ ພີ່ນ້ອງເອີຍເນາະ. ກໍນີ້ 5000 ພໍດີຮອດ 50. ຍັງອີກ 5000 ຮອດ 50. ເອີ ໄປ ພີ່ນ້ອງເອີຍ ຢ້ານມັນຊ່ວຍຈັກໜ້ອຍ. ຊິຂຶ້ນກ່ອນ ພີ່ນ້ອງເອີຍ ຂຶ້ນໄປຕັດກ່ອນ ຍັງຊິໄປຫານ້ອງຟ້າອີກເນາະ. ຈັ່ງໃດກະພົບໄປເຈີ ພີ່ນ້ອງເອີຍເນາະ. ໄປ. Very go. ມາບັດນີ້ພີ່ນ້ອງເອີຍ ພໍດີມາຮອດຮ້ານແລ້ວ. ຊິເອົາເບີຫຍັງຫຳ? ມາພີ້ກ່ອນ ມາພີ້ກ່ອນ. ຊິເອົາເບີຫຍັງ? ເອົາເບີ 18 ນີ້ບໍ່? ບໍ່ເອົາ ບໍ່ເອົານຳ ບໍ່ເອົາ ເອົາເບີນີ້. ບໍ່ເອົາ. ຊິເອົາເບີໃດຊະ? ເອີ ກໍໄດ້ ເຈົ້າເປັນຄົນເລືອກໃຫ້. ເອົາເບີ 6 ເດີ. ເອົາເບີ 6 ເດີ. ໂອ້ຍໆ ຢູ່ດີໆ ດີກວ່າຂອງເພິ່ນຊິເພນະ. ນັ່ງດີໆ ນັ່ງດີໆ. ຫຼໍ່ບໍ່? ເບິ່ງຮູບຕົວເອງນະ ຫຼໍ່ບໍ່? ເບິ່ງ ໃຫ້ລາວປົກເລີຍກໍໄດ້. ຄັບ ອັນເບີ 3 ເນາະ. ເອົາເບີ 6 ໄດ້ບໍ່? ໄດ້ບໍ່? ໄດ້ເດ້. ຫຼືເບີ 3 ບໍ່? ໂອ້ ເບີ 3 ເບີ 6 ທາງເທິງບໍ່ໄດ້ຕັດ. ເນາະ. ແມ່ນ ຕັດແຕ່ທາງຂ້າງ. ເອົາເບີ 3 ນະເນາະ. ບໍ່ ບໍ່ໄດ້ ບໍ່ໄດ້ ເບີ 3 ບໍ່ເອົານຳ. ເບີ 3 ກໍແບບເພິ່ນເຄີຍຕັດແຕ່ກີ້ຫັ້ນນະ. ອໍ ບໍ່ເອົານຳເບີ 3. ເພິ່ນໃຫຍ່ລະເດ້ ເພິ່ນບໍ່ຢາກຕັດແລ້ວ. ຕັດເບີ 6 ເອົາເບີ 6 ກໍເບີ 6 ເອົາ ຈັດການ. ສະບາຍດີເດີ ຊ່າງຕັດຜົມ. ລືມແລ້ວເດ້ຊື່ເຈົ້ານະ. ບໍ່ໄດ້ມາດົນແລ້ວ. ໃນໃຈຂ້ອຍເອົາເບີ 1 ແລ້ວປາດ. ງາມເນາະ. ເອົາເບີ 18 ນະ ຈິຄັກ. ໂອ້ ບໍ່ເອົານຳ. ຍອມເລີຍຄັນເບີ ຄືຄົນຈີນນັ້ນແຫຼະ ຄັນເອົາເບີ 18 ນະ ດັງເລີຍ ດັງກວ່າເກົ່າອີກ. ດັງແລ້ວ ຊ່ຳນີ້ກໍບໍ່ຢາກດັງອີກ. ບໍ່ຢາກດັງ. ດັງພໍແລ້ວ. ດັງພໍແລ້ວ. ໂອ້ຍ ບໍ່ພໍນະ. ເມື່ອຄືນ FC ໂທມາຫາ. FC ໂທມາຫາບໍ່? ນີ້ ຄັກແຫຼະ ມີ FC ໂທມາ. ບໍ່ໄດ້ເຈັບບໍ່ຫຳ? ບໍ່. ມີຫຼາຍນຳເບີຢູ່ພີ່ນ້ອງເອີຍ ແຕ່ເບີ 1 ຮອດເບີ 18 18 ນີ້ໂຫດກວ່າໝູ່ເລີຍນີ້. ຊົງນີ້ນະ ຊົງນີ້ນະ 17. ໂອ້ ຫຼໍ່ແລ້ວບັດນີ້ເນາະ ເຕີມຄວາມຫຼໍ່ອີກ. ຜູ້ສາວສ່ຳຊິຍາດແລ້ວແຫຼະບັດນີ້. ໂອ້ນາ. ຂະໜາດຍັງບໍ່ທັນຕັດຜົມ ເຂົາກໍຍັງມາຫາແລ້ວ. ໃຜມາຫາ? ຜູ້ສາວແຫຼະເນາະ. ບໍ່ມີ. ປີນີ້ບໍ່ໄດ້ເຂົ້າໂຮງຮຽນບໍ່? ບໍ່ ຍັງບໍ່ທັນໄດ້ເຂົ້າ. ເຮົານອນຕື່ນສວຍເຂົ້າໂຮງຮຽນ ມັນຊິໄປທັນຢູ່ບໍ່? ເອົາ ລົດຖີບກໍມີແຫຼະ ກໍໄປໂຮງຮຽນແຫຼະ. ເທື່ອໃຫຍ່ມາບໍ່ເປັນໜັງສື. ອີຫຍັງກະສົ່ງແຕ່ສຽງ ພິມບໍ່ເປັນ. ເປັນຂີ້ຮ້າຍກໍເປັນ ອ່ານໄດ້ຂຽນເປັນກໍໄຄແດ່ແຫຼະ. ແມ່ນ. ບໍ່ເປັນຫຍັງຫຼາຍກໍໄດ້ນະ ເພາະອ່ານໄດ້ຂຽນເປັນ. ໃຫຍ່ມາໄປຫາເຮັດວຽກກະຍັງວ່າຍື່ນຟອມຍື່ນອັນນັ້ນໄດ້. ແມ່ນແຫຼະ. ໄປບໍ່ລະ? ໄປ. ໄປເນາະ ລົດຖີບກໍມີ ກະຕ້ອງໄດ້ລຸກແຕ່ເຊົ້າພຸ້ນແຫຼະ ລຸກໜຶ້ງເຂົ້າ ເອົາເຂົ້າໄປນຳ. ມັນບໍ່ຄືສະໄໝແຕ່ກີ້ເດ້. ແມ່ນ. ຂະໜາດວ່າອັນ ບໍ່ໄດ້ໄປສະໝັກວຽກເຮັດອາຊີບ ແບບວ່າຄືຊຸມອ້າຍນີ້ເປັນຢູທູບນີ້ເນາະ. ໂດຍ. ມັນກໍຍັງຕ້ອງເປັນໜັງສື ເຈົ້າຊິໄປຫາໝູ່ຕະຫຼອດ ມັນກໍຊິໄດ້ບໍ່? ຖອນເງິນໄດ້ທ່ຽວນັ້ນນະ. ແມ່ນ. ແລ້ວກໍຊິລົງຄລິບ ເຈົ້າຊິຂຽນແນວໃດບາດນີ້? ແມ່ນ. ຫົວຂໍ້ເນື້ອຫາ. ມາມື້ນີ້ຊິຕອບຄອມເມັນ FC ອີກເດ້. ຊິຕອບແລ້ວຊິໄປຫາແຕ່ໝູ່ຕອບໃຫ້ ມັນກໍບໍ່ຄື. ແມ່ນ. ໄດ້ກໍຕອບໃຫ້ແດ່ ໃຫ້ແດ່. ແມ່ນ. ເຂົາກໍເຮັດວຽກຢູ່. ຄັນເອົາຊົງເບີ 18 ແຮ່ງຄັກໂລດແຫຼະ. ເອີ. ຍ່າງໂກເກໂລດແຫຼະ ບຸນທະວີຊ່ຳຊິຫົວ. ບໍ່ເອົາ ເຈົ້າເອົາໂລດ. ໄດ້ມື້ໜ້ານະ ຄັນຜົມຂ້ອຍຍາວ ຂ້ອຍຊິມາຕັດດອກ ເອົາຊົງນັ້ນ. ເຈົ້າຄືບໍ່ເອົາຊົງເລກ 8 ຫັ້ນ? ຜົມຍາວ ຊົງເລກ 8. ສ່ວນຫຼາຍຄົນນັ້ນດັງໆ ຄືເຂົານັ້ນບໍ່ຄ່ອຍເຮັດຢູທູບເນາະ. ໃຜ? ຄືອັນ ພວກອັນນັ້ນນະ ເຂົາມັກເຮັດເຟສເນາະ. ໂດຍ. ຄືພໍ່ຄ້າຫຼໍ່ບໍ ຫຼືວ່າອັນບິກທີ່ສັງ ຢູ່ປາກເຊນະ. ມີຢູ່ ຢູທູບກໍມີ. ມີບໍ່? ມີ ມີເບິດ. ສ່ວນຫຼາຍເຂົາຢາກໄປອັນທາງເຟສເນາະ. ແມ່ນ. ເຟສລະມັນຫຼິ້ນງ່າຍ ເວລາເຮົາຖ່າຍລະມັນບໍ່ດົນ. ເວລາຄົນຫຼິ້ນມັນກໍມ່ວນ ແບບເຂົາເລື່ອນໄປແບບ ແມ່ນ ມັນອັນນັ້ນ ບາງທີມັນບໍ່ໄດ້ເຫັນແຕ່ໜ້າດຽວເດ້. ແມ່ນ. ແຕ່ວ່າຄືບັນຫາເຫັນເຂົາເອົາລົງ ບັນຫາມັນຢູ່ທີ່ເລື່ອງເງິນເຂົາວ່າ. ແມ່ນ. ໄດ້ກໍຢາກໜ້ອຍ ແຖມອັນຜູກບັນຊີກໍຍາກ. ແມ່ນ. ເຫັນເຂົາເອົາລົງນະ. ແມ່ນ ມັນຢາກຍາກ. ຄັນເຮົາໄປດູແລຢູ່ໄທນະ ມັນຄືຢູ່. ແຖມຍັງເສຍອັນຄ່າເປີເຊັນອີກແມ່ນບໍ່? ແມ່ນ. ຄ່າເອົາບັນຊີເຂົາມາດູແລຫັ້ນເດ້ ໃຫ້ເຂົາດູແລບັນຊີນະ ມັນໄດ້ເສຍຫຼາຍຕໍ່. ແຕ່ກໍເລື່ອງເຮັດກໍ ທີ່ວ່າຄົນທີ່ມັກອີ່ຫຼີໄດ໋ ຈຶ່ງເຮັດໄດ້ເດ້ ປະເພດຢູທູບ ຢູ່ເຟສ. ຄັນຄົນບໍ່ມັກກໍໄປໃສບໍ່ລອດ. ແມ່ນ. ຄິດຄອນເທັນຊື່ໆກໍຍັງເຈັບຫົວ. ແມ່ນ. ບໍ່ວ່າຕ້ອງເວົ້າດອກ. ແມ່ນ. ບາງຄົນກໍຖ່າຍຄລິບແລ້ວມັນບໍ່ຂຶ້ນ ເຂົາກໍທໍ້ ບາດນີ້ ແມ່ນ ມັນບໍ່ຜ່ານ ແລ້ວກໍ ອີກຢ່າງກໍເພື່ອຕັດຕໍ່ອີກເດ້. ແມ່ນ. ມັນກໍໃຊ້ເວລາດົນໄດ໋. ຄືເຮົານີ້ໃຈມັກ ຄົນເບິ່ງບໍ່ເບິ່ງກໍຢ່າ ຂ້ອຍມັກດ້ານນີ້ແຫຼະ ຂ້ອຍຕ້ອງເຮັດ. ເຫັນຫຼາຍຄົນຢູ່ເຂົາເຮັດແລ້ວມັນບໍ່ຄ່ອຍໄດ້. ໃນໃຈມັນມັກເດ້ ມັນມາກັບດ້ານນີ້ແລ້ວ ເວົ້າງ່າຍໆຊະ ໄດ້ບໍ່ໄດ້ຂ້ອຍກໍເຮັດນະ. ໝູ່ຂ້ອຍກໍ 2 ປີ ເຮັດຄລິບບໍ່ດັງ. ບໍ່ດັງແລ້ວກໍຢ່າເນາະ. ບໍ່ດັງແລ້ວກໍທໍ້ແລ້ວບັດນີ້. ຢ່າແລ້ວບັດນີ້. ໂດຍ. 2 ປີເຮັດຄລິບ ຜູ້ຍິງດອກ. ປົກກະຕິ ເຜີໆຈະກວ່າອີກ 2 ປີ. ໂດຍ. ປົກກະຕິກັບຜູ້ຍິງຫັ້ນແຫຼະຈຶ່ງໄວນະ ດັງ. ແຕ່ປະເພດເຮັດຄລິບກໍເລື່ອງຄອນເທັນໃດ ເຮົາຕ້ອງຊອກຄອນເທັນທີ່ວ່າເພິ່ນມັກ ດ້ານທີ່ເພິ່ນມັກ. ຕອນເພິ່ນໄດ້ລູກກໍເພິ່ນເຮັດຄອນເທັນກ່ຽວກັບລູກນີ້ແຫຼະ. ແລ້ວກໍອັນກິນຊຸມກິນແຊວກໍເຮັດຄອນເທັນ ແຕ່ບໍ່ດັງ ແບບຄົນມັນບໍ່ດັງຫັ້ນນະ. ເຫັນນາງຄົນໜຶ່ງຢູ່ອັນເຊໂປນເດ້ ນັ່ງກິນເຂົ້າກັບພໍ່ກັບແມ່ຊື່ກະດັງ. ຄົນມັນຊິດັງ. ແມ່ນ. ຄົນມັນຊິດັງມັນບໍ່ໄດ້ຍາກ. ເອົາງ່າຍໆ ຄລິບທີ່ມັນແຕກແລ້ວ ແລ້ວກໍ ຄົນເຂົ້າເບິ່ງບາດນີ້. ດຽວນີ້ຄົນລາວນິຍົມເຮັດຫຼາຍເນາະ. ໂດຍ ຫຼາຍ ຫຼາຍ. ຫຼາຍຄົນກໍໄດ້ເງິນຫຼາຍ. ແມ່ນ ຍອມຮັບວ່າຫຼາຍ. ສະຫວັນນະເຂດນີ້ກະຢູ່ບ້ານໂຄກຫຼາຍ. ຄົນບ້ານໂຄກເດ້ ທີມງານບໍ່ຕຽງ ບໍ່ລີ ຫຼາຍອີ່ຫຼີ. ຄືສອງໄອ້ນ້ອງຜູ້ໂຕໄປຢູ່ໄທ ແຕ່ວ່າຊື່ອັນຢູ່ມີຢູ່ນັ້ນກໍດັງເຕີບນະ. ໂດຍ. ແຕ່ສ່ວນຫຼາຍຂອງເຂົານີ້ມັກເຫັນຢູ່ໃນອັນນັ້ນ ຢູ່ໃນເຟສ ຢູທູບນີ້ບໍ່ຮູ້ມີຫຼືບໍ່. ຢູ່ເຟສລະມັນຄົນຮູ້ຈັກຫຼາຍ. ມັນເບິ່ງງ່າຍເນາະ. ເບິ່ງງ່າຍ. ມັນແບບມັນຂຶ້ນຟີດນະ. ຢູທູບລະມັນຕ້ອງເສີດຊື່ ຫຼືວ່າເຮົາຕ້ອງມັກເບິ່ງກ່ຽວກັບສິ່ງນັ້ນ. ແມ່ນ. ແຕ່ຕົງກັນກັບປະເດັນທີ່ວ່າຂອງຊຸມໃດຊຸມໜຶ່ງເຮັດນັ້ນນະ. ແມ່ນ. ຢູທູບນະມັນຊິເປັນປະມານນັ້ນ ມັນບໍ່ຢາກປານອັນນັ້ນ ຂຶ້ນຟີດປານໃດ. ຄືຢູ່ເຟສຄັນແຕກລ້ານກະບໍ່ໄດ້ເງິນຫຼາຍ. ແມ່ນ. ເຫັນມັນມີພີ່ສັງ ເຫັນອັນບິກພີ່ສັງກໍເອົາລົງນະ. ບິກໃຫຍ່ບໍ່? ບິກໃຫຍ່ວ່າໂຕເປັນນັກຮ້ອງ. ແມ່ນ. ຢູ່ປາກເຊ. ແມ່ນໆ ເພິ່ນເອົາລົງນະ ມັນມີຄ່າຄອມເມັນອີກໄດ໋ ຄ່າແຊ ຄ່າຮູບພາບ ຄ່າວິດີໂອ ມັນມີຫຼາຍໄດ໋ ແລ້ວກໍໄລຍະເວລາຂອງການເບິ່ງອີກ. ເຫັນເພິ່ນເອົາລົງນະ ຫຼາຍ ຫຼາຍຂັ້ນຕອນ. ແມ່ນ. ບາງຄົນກໍໄດ້ບໍ່ຄືກັນ ບາງຄົນຄລິບແຕກລ້ານວິວກໍໄດ້ເງິນອັນບໍ່ຮອດ 100 ຫຼຽນກໍມີ 100 ຫຼຽນກໍມີແຕ່ 2 ລ້ານປາຍ. ແມ່ນແຫຼະ ຄັນຢູທູບແຕກລ້ານກໍ ໂອ້ ໄດ້ຫຼາຍ. ແມ່ນບໍ່? ໂດຍ. ໄດ້ປະມານເທົ່າໃດນະ? ປະມານ 1000 ຫຼຽນ. ໂອ້ 20 ປາຍລ້ານພຸ້ນ. ແມ່ນ. ລ້ານວິວຫັ້ນໃດ໋. ແມ່ນ. ກໍໄດ້ຫຼາຍອີ່ຫຼີເນາະ. ມາເກັບຂ້າງນັ້ນກໍແລ້ວ ໄດ້ຫຼາຍອີ່ຫຼີຊະ. ໂດຍ. ແຕ່ວ່າມັນຍາກແຫຼະ ທີ່ແຕກລ້ານຢູທູບ. ຄືພວກດັງໆ ຄື SPD ເດີ ປ້າ ຄືຊິລວຍກວ່າເວົ້າເນາະ. ແມ່ນ. ຄົນໄທນະ ຄົນດັງອີ່ຫຼີຫັ້ນນະ. ແມ່ນ ຄື ຄົນເບິ່ງຈົນວ່າ 10 ລ້ານ 20 ລ້ານວິວກໍມີ. ຢູ່ເຟສບໍ່? ອັນຢູທູບນີ້ແຫຼະ. ອໍ. SPD ດອກ ຄົນດັງຂອງໄທດອກ ເປັນຢູທູບເບີ. ດຽວນີ້ກໍບໍ່ຢາກດັງປານໃດແລ້ວ ເວົ້າພື້ນວ່າສະໄໝ 3-4 ປີຂຶ້ນຫຼັງ. ຄົນເຮັດຍັງບໍ່ຫຼາຍຕອນນັ້ນ. ເກໄກສະໄລເດີ ຄົນດັງຢູ່ໄທສະໄໝນັ້ນ. ເວົ້າງ່າຍໆ ເຂົາມີເງິນແລ້ວເຂົາຢ່າເຮັດແລ້ວ. ໂອ້ ເນາະ ເອົາ ໄດ້ 10 ລ້ານວິວແບບນີ້ ມັນກໍໄດ້ 10,000 ຫຼຽນ ມັນກໍ 200 ກວ່າລ້ານນະ. ຄືຊິຢາກນອນນະເນາະ ສາຍຟ້າ. ຍັງນະ. ນອນຫຼັບພໍດີ ຂ້ອຍເມືອປະ. ອ້າຍເພິ່ນຈັກໃຜກໍພາມາຕັດຜົມຈ້າງ 50 ພັນ. ອ້າຍບີໂຕລະພາມາຕັດຕອນນັ້ນເດ້. ໃຜ? ອ້າຍບີ. ອ້າຍເຈົ້າໃດ? ອ້າຍບີພາມາຕັດ. ຈ້າງຕັດຜົມອອກ 50 ພັນ. ຜູ້ໃດ? ອັນບຸນທະວີນະບໍ່? ແມ່ນແລ້ວ. ຄົນຢູ່ເຊໂນດອກພາມາ. ອ້າຍບີ ເຊໂນ. ຕັດຊົງລາກໄຊ ຈ້າງຕັດອອກ 50 ພັນ. ຕັດຜົມນີ້ຕ້ອງໄດ້ຮຽນໂດຍສະເພາະ. ແມ່ນ. ເຈົ້າລົງໄປຮຽນຢູ່ໃສ? ສະຫວັນ? ຮຽນຢູ່ວຽງ. ຢູ່ວຽງ. ຮຽນກໍຈົບໃໝ່ກໍບໍ່ຄ່ອຍເປັນດອກ. ໂອ້. ຈົນມາຕັດຕົວຈິງ ຫຼາຍຄົນກໍບໍ່ເຂົ້າໃຈວ່າ ອັນ ບາງທີເຂົາເຫັນເຮົາຕັດຜົມບໍ່ງາມ ເຂົາຖາມ ແລ້ວເຈົ້າກໍໄປຮຽນມາວ່າແບບປະມານນີ້ ແລ້ວກໍຮູ້ສຶກເຈັບຢູ່ເດ້ ເຂົາເວົ້າມານະ. ໂອ້ ໂດຍ ແຕ່ຄົນເຮົາເນາະ ຄັ້ງແລກເນາະ. ແມ່ນ. ມັນຊິໃຫ້ແບບ ຈັກຊິວ່າ ຄ້າຍໆຄືຄົນອັນຮຽນຈົບມາແລ້ວໄປເຮັດວຽກນະ ມັນບໍ່ເປັນດອກ. ໂດຍ ແມ່ນແຫຼະ ຄັນບໍ່ລົງຕົວຈິງ. ແມ່ນ ເຂົາເອີ້ນວ່າພາກທິດສະດີ. ແມ່ນ ແບບເຮົາຮຽນຜ່ານໆໄປ. ແຕ່ເຮົາກໍຕ້ອງມາສຶກສາ ແລ້ວກໍມັນກໍໄດ້ເນາະ. ແມ່ນ ເຮົາລົງຕົວຈິງໄປເດ້. ລົງຕົວຈິງໄປແລ້ວໄດ້. ເຮົາຮຽນຕັດຜົມກໍລົງຕົວຈິງຢູ່ ແຕ່ມັນກໍຍັງຢູ່ໃນຂັ້ນທິດສະດີຢູ່. ແມ່ນ. ອັນໂຕເຂົາສອນກໍມີແຕ່ວ່າຊົງນັກຮຽນກັບເປີດຂ້າງ ໝົດເທົ່ານັ້ນກໍພໍ. ພໍມາຕັດຕົວຈິງ ມັນບໍ່ແມ່ນແນວນັ້ນແຫຼະ. ແມ່ນແຫຼະ ຕ້ອງໄດ້ເກັບລຽບຕົວເນາະ. ໂອ້ ລຽບຮ້ອຍບາດນີ້ພີ່ນ້ອງ. ຊົງນຳເບີ 6 ງາມເນາະ. ອ້າວ ໄປ. ອ້າວ ນີ້ ໄປເຈົ້າ ບາດນີ້ ອຸ້ຍ ຫຼໍ່ເຮີ້ຍ ເບິ່ງ ມາອ້າຍເບິ່ງກ່ອນ ມາພີ້ກ່ອນ ມາຊິແບະ ປິ່ນພຸ້ນເດີ ໂອ້ ງາມເລີຍເຮີ້ຍ. ເລື່ອງເງິນເຈົ້າຕິ ເບິ່ງ ເບິ່ງ ຍິ້ມເນາະ. ເອົາຢືນ ຢືນ ຫຼໍ່ຢູ່ບາດນີ້ ຊິສົ່ງຫາຜູ້ສາວເນາະ ມາຫາເລີຍ ເອົາບໍ່? ມາເລີຍ. ເທົ່າໃດອ້າຍ? 20 ພັນ. 20 ພັນ. 20 ພັນກີບ. 20 ພັນກີບ. ຕັດລຽບຮ້ອຍແລ້ວ ພໍ່ແມ່ພີ່ນ້ອງເອີຍເນາະ ຫຼໍ່ເປັນຢ່າງດີເລີຍ. ເມືອລະອາບນ້ຳເດີ ຫຳເດີ. ບໍ່ອາບນ້ຳບໍ່ໄດ້ເດ້ ນອນນີ້ຄັນຄາຍ. ໂອເຄ ບາດນີ້ ພໍ່ແມ່ພີ່ນ້ອງເອີຍເນາະ ພໍດີຄລິບນີ້ກໍບ່າວແກ້ວຊິໄດ້ຈົບຄລິບ ປິດຄລິບສາກ່ອນເດີ ພໍ່ແມ່ພີ່ນ້ອງເດີ. ຊິພານ້ອງສີຟ້າເມືອເຮືອນເມືອຊານແລ້ວພີ່ນ້ອງເອີຍ. ຊິໃຫ້ນ້ອງເພິ່ນເມືອອາບນ້ຳເນາະ. ທາງບ່າວແກ້ວກໍຍັງບໍ່ທັນກິນເຂົ້າກິນນ້ຳ ແລ້ວຊິໄປຫາກິນເຂົ້າກິນນ້ຳສາກ່ອນ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ກໍຈົບຄລິບ ປິດຄລິບສາກ່ອນ. ໂດຍ ບາຍບາຍເດີ.